ປັດຈຸບັນນີ້ແມ່ນໄຟໄໝ້ຢູ່ຕະຫຼາດຫຼັກ 3. ໄປຂໍຫາເຂົາເຈົ້າແດ່. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການໄຟໄໝ້ທີ່ກຳລັງເປັນກະແສ ແລະ ກໍໄໝ້ແຮງໃນໂຊຊຽວຂອງລາວໃນປັດຈຸບັນ, ກໍຄືເກີດເຫດການໄຟໄໝ້ໃນເວລາປະມານ 12 ໂມງກັບ 30 ນາທີ ຂອງວັນທີ 1 ສິງຫາ 2026 ທີ່ຕະຫຼາດສຸກສົມບູນ ຫຼືວ່າຕະຫຼາດຫຼັກ 3 ທີ່ເມືອງທ່າແຂກ ແຂວງຄຳມ່ວນ ທີ່ກຳລັງເປັນຂ່າວເຕັມໜ້າຟີດໃນໂຊຊຽວຂອງລາວໃນຕອນນີ້. ເຊິ່ງທາງລາຍການຂອງເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນທັງໝົດ. ດຽວໄປເບິ່ງນຳກັນເລີຍ. ປັດຈຸບັນນີ້ແມ່ນໄຟໄໝ້ຢູ່ຕະຫຼາດຫຼັກ 3. ນີ້ກະຈົກເຮົາໃຫຍ່ ຄຸນພວກກະຈົກຂອງລາວເລີຍ ນີ້ກະຈົກເອັດ ເປັນເບືອລະຈ່າຍຍາກກວ່າຈີ ຈື່ລະຈ່າຍຍາກກວ່າແນມ. ມຶງກໍບໍ່ຮູ້ຈັກກູເນາະລະ. ກະສອບກັບອັນນີ້ເຂົ້າໄປສັ່ງຮ້ານອາໄຫຼ່ຈີນໄດ້ບັດນີ້. ຫຼັກ 3 ນ້ຳມັນ ນ້ຳມັນລີນຕິບໍ? ລົດດັບເພີງມີຢູ່ເດີ ເພິ່ນດັບຢູ່. ຢູ່ແລ້ວ. ໃຊ່ ເຈົ້າວ່າຊິຖ່າຍຄລິບມາໃຫ້ໝູ່ເບິ່ງ. ເຕັມ ຄລິບມັນເຕັມ. ໂອ້ ປໍ ເບິດເລີຍເນາະ ກົບ ຕະກົບ ກົບກັນ. ເບິດແລ້ວເດີ. ລົມມາທາງນີ້ເນາະ ໂອ້ ກິນເປັດມັນຈົນໄໝ້ເບິດ ແນວມັນກຶກມານີ້ເດ້ ແຮງອັນຫຼັງໄປເນາະ ໄຟ. ກໍຢາກໄປຊ່ວຍອ້າຍຊ່ວຍນ້ອງຫັ້ນແຫຼະ ມັນຫາກໄປບໍ່ໄດ້ ມັນເຂົ້າບໍ່ໄດ້ແຫຼະ. ເບິດເລີຍຕະຫຼາດຫຼັກ 3. ໄປຂໍຫາເຂົາເຈົ້າແດ່. ໄຟໄໝ້ຕະຫຼາດຫຼັກ 3. ແລະທີ່ຜ່ານໄປກະເປັນເຫດການໄຟໄໝ້ທີ່ກຳລັງເກີດຂຶ້ນສົດໆຮ້ອນໆ ແລະກະກຳລັງຖືກແຊຫຼາຍໃນໂຊຊຽວຂອງລາວໃນປັດຈຸບັນ ເຊິ່ງສ້າງຄວາມເສຍຫາຍ, ແຕ່ວ່າຕອນນີ້ຍັງບໍ່ທັນໄດ້ສາມາດປະເມີນຄວາມເສຍຫາຍໄດ້ ແລະກະຍັງບໍ່ມີລາຍງານຜູ້ບາດເຈັບເນາະ, ເຊິ່ງວ່າແນ່ນອນລະ ຄວາມເສຍຫາຍໜ້າຈະມະຫາສານ, ຕ້ອງໃຫ້ເຈົ້າໜ້າທີ່ເພິ່ນຄວບຄຸມເພີງໄວ້ກ່ອນ ແລະກະມີການສະຫຼຸບຄວາມເສຍຫາຍທັງໝົດ ແລະເຮົາຈະລາຍງານເພີ່ມເຕີມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວລາວໃນຕອນນີ້, ຖ້າມາຕອນນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ, ລົງທະບຽນໂດຍເບີໂທລະສັບ, ລົງທະບຽນໂດຍອີເມວ, ລົງທະບຽນໂດຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດເຂົ້າເບິ່ງລິງໃນຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.